ພິທີປະກາດສັບສອນນັກສຶກສາວິທະຍາໄລຕຳຫຼວດປະຊາຊົນເລກ 1 ຮຸ່ນທີ 5 ມາລົງຝຶກງານຢູ່ກອງບັນຊາການ ປກສ ແຂວງຫົວພັນ ໄດ້ຈັດຂຶ້ນໃນວັນທີ 8 ພຶດສະພາ 2025 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ໂດຍເປັນກຽດເຂົ້າຮ່ວມຂອງທ່ານພັນໂທ ວົງພັນ ແກ້ວເພັງຄຳ ຫົວໜ້າຫ້ອງການເມືອງ ປກສ ແຂວງ, ມີບັນດາຫ້ອງອ້ອມຂ້າງ ປກສ ເມືອງ ພ້ອມດ້ວຍຄູອາຈານຮັບຜິດຊອບ ແລະ ນັກສຶກສາຝຶກງານເຂົ້າຮ່ວມ. ໃນໂອກາດນີ້ ພັນໂທ ສາຕິສັກ ກິລໍຄຳ ຫົວໜ້າພະແນກຈັດຕັ້ງພະນັກງານຫ້ອງການເມືອງ ປກສ ແຂວງ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການ ປກສ ແຂວງຫົວພັນ ສະບັບເລກທີ 116 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ ແລະ ຂໍ້ຕົກລົງເລກທີ 241 ວ່າດ້ວຍການແຕ່ງຕັ້ງນັກສຶກສາວິທະຍາໄລຕຳຫຼວດປະຊາຊົນເລກ 1 ຮຸ່ນທີ 5 ລົງຝຶກງານຢູ່ກອງບັນຊາການ ປກສ ແຂວງຫົວພັນ ເຊິ່ງມີນັກສຶກສາທັງໝົດຈຳນວນ 43 ສະຫາຍ, ຍິງຫົກສະຫາຍ, ລະບົບຊັ້ນສູງຂອງວິທະຍາໄລຕຳຫຼວດປະຊາຊົນເລກ 1. ໃນນີ້ໄດ້ສັບສອນໃຫ້ຫ້ອງຕຳຫຼວດເກົ້າສະຫາຍ, ຍິງໜຶ່ງສະຫາຍ, ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຫ້າສະຫາຍ, ຍິງສອງສະຫາຍ, ກອງບັນຊາການ ປກສ ເມືອງຊຳເໜືອຫົກສະຫາຍ, ຍິງສາມສະຫາຍ, ປກສ ເມືອງຊອນແປດສະຫາຍ, ປກສ ເມືອງຮ້ຽມຫົກສະຫາຍ, ປກສ ເມືອງຊຽງຄໍ້ຫົກສະຫາຍ, ປກສ ເມືອງຫົວເມືອງສອງສະຫາຍ ແລະ ປກສ ເມືອງວຽງໄຊສາມສະຫາຍ. ຕອນທ້າຍພິທີຍັງໄດ້ຮັບຟັງການໂອ້ລົມຂອງທ່ານພັນໂທ ວົງພັນ ແກ້ວເພັງຄຳ ຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ ເຊິ່ງທ່ານໄດ້ເນັ້ນໜັກໃຫ້ນັກສຶກສາທີ່ລົງມາຝຶກງານ ຈົ່ງເອົາໃຈໃສ່ປະຕິບັດກົດລະບຽບຂອງກຳລັງປ້ອງກັນຄວາມສະຫງົບບາງອອກໃຫ້ເຂັ້ມງວດ ເພື່ອກໍ່ສ້າງປັບປຸງກຳລັງໃຫ້ມີຄວາມເຂັ້ມແຂງໜັກແໜ້ນ, ທັງຮັບປະກັນການເຄື່ອນໄຫວໜ້າທີ່ວຽກງານວິຊາສະເພາະ ແລະ ນຳເອົາຄວາມຮູ້ຄວາມສາມາດທີ່ໄດ້ຮ່ຳຮຽນມາ ມາໝູນໃຊ້ເຂົ້າໃນວຽກງານທີ່ໄດ້ຮັບການມອບໝາຍໃຫ້ມີຜົນສຳເລັດ ແລະ ມີປະສິດທິພາບສູງຂຶ້ນເປັນກ້າວໆ.